ສະບາຍດີນ້ອງຕົວ 晚上好. ສະບາຍດີຕອນຄ່ຳນ້ອງຫຼ້າ 晚上好 ເນາະ. ໂອເຄ ເຮົາມາຮຽນກັນກ່ອນເນາະ ບໍ່ແນ່ໃຈວ່າໝູ່ຍັງຊິໃໝ່ບໍ່. ໂອເຄ ພວກນ້ອງ ອາທິດແລ້ວນີ້ໄດ້ເບິ່ງບົດຮຽນຄືນບໍ່? ໂຕການບ້ານອາຈານມອບໃຫ້. ໂອເຄ ພວກນ້ອງໄດ້ຍິນສຽງຢູ່ບໍ່? ໂດຍ ໄດ້ຍິນ ໄດ້ຍິນ. ໂອເຄ ມີນ້ອງຄົນໃດທີ່ອາທິດແລ້ວນີ້ໄດ້ເບິ່ງວຽກບ້ານຄືນບໍ່? ໂຕວຽກບ້ານອາຈານມອບໃຫ້ຫັ້ນ. ບໍ່ຈື່ແລ້ວອາຈານ. ບໍ່ຈື່ຫວາ? ໂດຍ. ໂດຍ ນ້ອງຄົນອື່ນໄດ້ເບິ່ງບໍ່? ບໍ່ມີບໍ່? ໂອເຄ ບໍ່ເປັນຫຍັງເນາະ. ມີແຕ່ເຮົາມາຕໍ່ບົດຮຽນຂອງເຮົາເລີຍກໍໄດ້. ໂອເຄ ມື້ນີ້ເຮົາມາເບິ່ງໂຕຄຳສັບເດືອນຂອງເຮົາເນາະ ຢູ່ໃນພາສາຈີນ. ໂອເຄ ໂຕ 月份 月份 ໂຕນີ້ຈະແມ່ນເດືອນເນາະ. ແຕ່ວ່າສ່ວນຫຼາຍກະບາງທີກະບໍ່ໄດ້ໃສ່ຄຳວ່າ 份 ເນາະ ບາງທີກະຈະໃສ່ແຕ່ວ່າ 月 ລະໆ 月 ຖ້າເປັນ 月 ລະໆ ໂຕນີ້ 月 ກະຈະແມ່ນເດືອນຄືກັນເນາະ. ແລ້ວໂຕ 月份 ໃສ່ 月份 ກະໄດ້ເນາະ. ໂອເຄ 月份 月份 ເດືອນເນາະ. ແລ້ວໃນພາສາຈີນກໍຄື ຖ້າຕົວເລກຂອງເດືອນເນາະ ເຂົາເຈົ້າກໍໃສ່ເປັນເລກ 1 ກໍຄືໃສ່ເລກ 1 ກ່ອນ ແລ້ວຄ່ອຍໃສ່ເດືອນເນາະ ກໍຄືໃສ່ 一 一 ຕົວນີ້ຈະເປັນເລກ 1 ແມ່ນບໍ່? ແລ້ວຈຶ່ງມາໃສ່ 月 ຕາມຫຼັງເນາະ 月 一月 ຈະເປັນເດືອນ 1 ເນາະ. ຄືຖ້າເປັນພາສາລາວເຮົາຫັ້ນ ເຮົາຈະໃສ່ເດືອນກ່ອນເນາະ ເຮົາຈະໃສ່ເດືອນ ແລ້ວຄ່ອຍໃສ່ເລກ 1. ແຕ່ວ່າຖ້າເປັນຂອງພາສາຈີນເນາະ ເຂົາເຈົ້າຈະໃສ່ເລກ 1 ກ່ອນ ແລ້ວເຂົາເຈົ້າຄ່ອຍໃສ່ເດືອນຕາມຫຼັງ. 一月 ເດືອນ 1 二月 ເດືອນ 2 三月 ເດືອນ 3 四月 ເດືອນ 4 五月 ເດືອນ 5 六月 ເດືອນ 6 七月 ເດືອນ 7 八月 ເດືອນ 8 九月 ເດືອນ 9 十月 ເດືອນ 10 11月 ເດືອນ 12 ເດືອນ 11 ເນາະ 12月 ເດືອນ 12. ຈະເປັນແບບນີ້ໄປ. ໂອເຄ ມີແຕ່ເຮົາຈື່ວ່າ ຖ້າເປັນພາສາຈີນເນາະ ເຮົາຈະເອົາຕົວເລກຂຶ້ນກ່ອນ ເຮົາຈະເວົ້າຕົວເລກກ່ອນ ແລ້ວເຮົາຄ່ອຍໄປເວົ້າເດືອນໃສ່ຕາມຫຼັງ. ມັນຈະປີ້ນກັບໂຕພາສາລາວຂອງເຮົາ ກໍຄືເຮົາຈະໃສ່ເດືອນກ່ອນ ແລ້ວເຮົາຄ່ອຍໄປໃສ່ຕົວເລກຕາມຫຼັງເນາະ. ໂອເຄ ແລ້ວຕໍ່ມາເນາະ 上个月 上个月 上个 ນີ້ຈະເປັນກ່ອນເນາະ ເປັນເດືອນກ່ອນ ຫຼືວ່າເດືອນແລ້ວເນາະ. 上个月 ເປັນເດືອນແລ້ວ ຫຼືວ່າເດືອນກ່ອນກໍໄດ້.这个月 ເດືອນນີ້ເນາະ, 下个月 ຈະເປັນເດືອນໜ້າ, 月初 月初 ໂຕນີ້ຈະເປັນຕົ້ນເດືອນເນາະ, ຕົ້ນເດືອນ. 月中 月中 ກາງເດືອນ, 月底 月底 ຫຼືວ່າ 月末 月末 ຈະເປັນທ້າຍເດືອນ ຫຼືວ່າສິ້ນເດືອນເນາະ. ໂອເຄ 月份 ເດືອນ, 一月 ເດືອນໜຶ່ງ, 二月 ເດືອນສອງ, 三月 ເດືອນສາມ, 四月 ເດືອນສີ່, 五月 ເດືອນຫ້າ, 六月 ເດືອນຫົກ, 七月 ເດືອນເຈັດ, 八月 ເດືອນແປດ, 九月 ເດືອນເກົ້າ, 十月 ເດືອນ 10, 十一月 ເດືອນ 11, 十二月 ເດືອນ 12, 上个月 ເດືອນແລ້ວ ຫຼືວ່າເດືອນກ່ອນເນາະ, 这个月 ເດືອນນີ້, 下个月 ເດືອນໜ້າ, 月初 ຕົ້ນເດືອນ, 月中 ກາງເດືອນ, 月底 ຫຼືວ່າ 月末 ຈະເປັນທ້າຍເດືອນ ຫຼືວ່າສິ້ນເດືອນເນາະ. ໂອເຄ ພວກນ້ອງພໍຈຳທັນຢູ່ບໍ່ ໂຕອາຈານອ່ານແລ້ວກະແປເປັນລາວ? ໂດຍ. ເມື່ອກີ້ແມ່ນນ້ອງຫຼ້າເວົ້າບໍ່? ເພາະວ່າອາຈານຮູ້ສຶກບໍ່ຄ່ອຍໄດ້ຍິນສຽງປານໃດເນາະ. ໂດຍ ໂດຍ. ໂອເຄ ດຽວອາຈານຊິອ່ານຊ້າໆອີກປະມານສອງຮອບເນາະ ແລ້ວອາຈານຊິໃຫ້ພວກນ້ອງມາລອງອ່ານເບິ່ງເນາະ. 月份 月份 一月 一月 二月 二月 三月 三月 四月 四月 五月 五月 六月 六月 七月 七月 八月 八月 九月 九月 十月 十月 十一月 十一月 十二月 十二月 上个月 上个月 这个月 这个月 下个月 下个月 月初 月初 月中 月中 月底 月底 月末 月末. ໂອເຄ ມີນ້ອງຄົນໃດທີ່ຢາກລອງມາອ່ານເບິ່ງບໍ່? ໂອເຄ ອາຈານ. ໂອເຄ ເລີ່ມເລີຍເນາະ. 月份 一月 二月 三月 四月 五月 六月 七月 八月 九月 十月 十一月 十二月 上个月三个月。 这个月。 这个月。 下个月。 月初。 月中。 月中。 ໂດຍ ຖືກແລ້ວ. 底。 月末。 ໂອເຄ ເກັ່ງຫຼາຍນ້ອງຊິມ 很棒 非常好. ໂອເຄ ຕໍ່ໄປມີນ້ອງຄົນໃດອີກບໍ່? ອາຈານລະ. ໂອເຄ ນ້ອງຊື່ຫຍັງ ອາຈານລືມລະ. ໝໍ. ນ້ອງໝໍນະ ໂອເຄ ເລີ່ມເລີຍ. 月份。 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 1月。 2月。 3月。 4月。 5月。 6月。 7月。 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 8月。 ເປັນ 8月。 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 9月。 ເປັນ 九 ເນາະ 9月。 9月。 10月。 11月。 12月。 上个月。 这个月。 下个月。 月初。 月中。 月底。 月末。 ຕົວນີ້ຈະເປັນ 末 ເນາະ 末. 末。 月末。 ໂອເຄ ເກັ່ງຫຼາຍນ້ອງໝໍ 很好. ຍັງມີນ້ອງຄົນໃດອີກບໍ່? 还有谁吗? ຍັງມີບໍ່? ນ້ອງທີ່ສົນໃຈຢາກມາອ່ານເນາະ. ຢາກນ້ອງ. ໂອເຄ ນ້ອງຄອນບໍ່ ຫຼືວ່າແມ່ນບໍ່? ໃຫ້ຜູ້ນັ້ນອ່ານກ່ອນກໍໄດ້. ນ້ອງວ່າຈັ່ງໃດກໍ? ໃຫ້ຜູ້ນັ້ນອ່ານກ່ອນກໍໄດ້. ໃຫ້ຄົນອື່ນອ່ານກ່ອນໃຊ່ຫວາ? ມັນມີຜູ້ໜຶ່ງອ່ານຢູ່ ມີຜູ້ໜຶ່ງຈະອ່ານ ໃຫ້ເຂົາເຈົ້າອ່ານກ່ອນ. ອໍ ນ້ອງຕົວບໍ່? ໂດຍ. ໂອເຄ ນ້ອງຕົວ ເລີ່ມເລີຍເນາະ. 月份。 份 ເນາະ 份. 份. ໂດຍ. 月份。 ໂດຍ. 1月。 2月。 3月。 4月。 5月。 6月。 7月。 8月。 9月。 10月。 11月。 12月。 上个月。 这个月。 ເປັນ 这 ເນາະ 这个月。 这个月。 下个月。 下。 下个月。 月初。 月 ບໍ່ໄດ້ລະ ອາຈານ. 中。 月中。 月底。 月末。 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 ໂອເຄ ເກັ່ງຫຼາຍນ້ອງຕົວ ທ່ານເຮົາ ຕໍ່ໄປເນາະ ນ້ອງຄອນບໍ? ໂດຍ. ໂອເຄ ເລີ່ມເລີຍ. 月份。 月份。 1月。 2月。 3月。 4月。 5月。榴叶. ເປັນຫຼິວເນາະ ຫຼິວ. 六叶, 七叶, 八叶, 九叶, 四叶, 十, 十. 十, 十, 十叶. ມັນບໍ່ອອກຊໍນະ ມັນອອກຊໍ 十. 十, 十叶, 十一叶, 十二叶, 上. 上个月, 上个月, 这个月, 下. 下, 下个月, 月初, 月初, 初. 月初, 月中, 中. 月中, 月底, 底. 月底, 月底. 月底, 底, 月末. ໂອເຄ ເກັ່ງຫຼາຍນ້ອງພອນ. ໂດຍ ຖືກແລ້ວ ໃຫ້ຖາມເນາະ. ຍັງມີນ້ອງຄົນໃດອີກບໍ່ທີ່ຢາກລອງມາອ່ານເບິ່ງເນາະ? ຫຼານ. ອາຈານຫຼານ. ໂອເຄ ເລີ່ມເລີຍເນາະ. 月份, 一, 一月, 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 二月, 三月, 四月, 四月, 五月, 六月, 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 七, 七月, 八月, 九月, 九月. ມັນຈະບໍ່ອອກເຢເນາະ ມັນຈະອອກເປັນເຢເນາະ ເປັນຫົວຍໍເນາະ. 九月, 九月, ໂດຍ 九月, ໂດຍ 十, 十月, ຖືກແລ້ວ. 十一月, 十二月, 上, 上个, 上个月, 这, 这个月, 下, 下个月, 月, 月中, 初, 初, 月初, 月初, 中, 月, 月底, 月中, 月底, 月 末, 月末. ໂດຍ ໂອເຄ ເກັ່ງຫຼາຍນ້ອງມີ. ທັນເຮົາ ເມື່ອກີ້ແມ່ນນ້ອງຫຼ້າບໍ່ທີ່ຊິອ່ານ ຫຼືວ່ານ້ອງຫຼ້າອ່ານໄປລະ? ໂດຍ ນ້ອງຊິອ່ານແມ່ນບໍ່? ໂດຍ. ໂອເຄ ເລີ່ມເລີຍເນາະ. 月份, 一月, 二月, 三月, 四月, 五月, 六月, 七月, 八月, 九月, 十月, 十一月, 十二月, 上个月, 这个月, 下个月, 月初, 月中, 月底, 月末. ໂອເຄ ເກັ່ງຫຼາຍນ້ອງຫຼ້າ 非常好 很棒ເນາະ. ໂອເຄ ອ່ານໝົດທຸກຄົນແລ້ວບໍ່ ຫຼືວ່າຍັງມີນ້ອງຄົນໃດທີ່ຍັງບໍ່ທັນໄດ້ອ່ານບໍ່? ດຽວນ້ອງອ່ານເບິ່ງອາຈານ. ໂອເຄ ນ້ອງແກ້ວອຸດອນເນາະ. ໂດຍ. ໂອເຄ ເລີ່ມເລີຍ. 月份, 一月, 二月, 三月, 四月, 五月, 6月、7月、8月、9月、10月、11月、12月、13个月、这个月、四个月、月初，对吗 ອາຈານ? ໂດຍ ຖືກແລ້ວ ຖືກແລ້ວ. 月中、月底、月末。 ໂອເຄ ເກັ່ງຫຼາຍນ້ອງແກ້ວດອນເນາະ. ໃຊ່ຄ່ະ. 谢谢老师. ອາຈານຮູ້ສຶກວ່າພວກນ້ອງໜ້າຈະໄປທວນຄືນຕົວອ່ານເລກຫຼາຍເນາະ ກໍຄືໃນເດືອນນີ້ ຮູ້ສຶກວ່າມັນຈະບໍ່ຍາກຫຼາຍສຳລັບພວກນ້ອງ. ໂອເຄ ຖືວ່າທຸກຄົນເຮັດໄດ້ດີຫຼາຍເນາະ. ໂອເຄ ໝົດແລ້ວບໍ່? ໝົດ ອ່ານໝົດທຸກຄົນແລ້ວແມ່ນບໍ່? ຫຼືວ່າຍັງມີໃຜທີ່ຍັງບໍ່ທັນອ່ານ ແລະ ຢາກອ່ານບໍ່? ໂອເຄ ໜ້າຈະໝົດແລ້ວເນາະ. ໂອເຄ ໃນເດືອນນີ້ຮູ້ສຶກວ່າທຸກຄົນຈະເຮັດໄດ້ດີຫຼາຍເນາະ. ໂອເຄ ພະຍາຍາມຕໍ່ໄປເນາະທຸກຄົນ. ເຮົາມາເບິ່ງໂຕບົດ ເລື່ອງກ່ຽວກັບການໃຊ້ເດືອນເນາະ. 这个月我准备去找工作了。 ເດືອນນີ້ເນາະ ກໍຄືໃນເດືອນນີ້ ຂ້ອຍກຽມທີ່ຈະໄປຫາວຽກເຮັດແລ້ວເນາະ. ໂອເຄ 这个月 ຕົວນີ້ກໍຄືຄຳສັບຂອງເຮົາເມື່ອກີ້ເນາະ ກໍຄືເດືອນນີ້. 我 我 ຕົວນີ້ແປວ່າຂ້ອຍເນາະ. 准备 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 ແປວ່າກຽມເນາະ. 去 去 ຕົວນີ້ແປວ່າໄປເນາະ. 找 找 ແປວ່າຫາເນາະ. 工作 工作 ຕົວນີ້ຈະແປວ່າວຽກເນາະ. 了 了 ແລ້ວເນາະ. 这个月我准备去找工作了。这个月我准备去找工作了。 ເດືອນນີ້ຂ້ອຍກຽມທີ່ຈະໄປຫາວຽກເຮັດແລ້ວເນາະ. ປະມານນີ້ເນາະ. ໂອເຄ ຕໍ່ໄປນະ 我要回老家了。5月14日见。 ຂ້ອຍເນາະ ວັນທີ ອັນນີ້ເຮົາຊິແປວ່າຕົວບົດເລື່ອງກ່ອນກໍໄດ້ນະ ຫຼືວ່າເຮົາຊິເອົາຕົວວັນທີກັບເດືອນກ່ອນກໍໄດ້. ວັນທີ 14 ເດືອນ 5 ນີ້ພົບກັນເນາະ ເພາະວ່າຂ້ອຍຫັ້ນຈະກັບບ້ານແລ້ວ ຂ້ອຍຈະກັບບ້ານເກົ່າແລ້ວ. ໂອເຄ 我要回老家了。5月14日见。 ໃນກໍລະນີນີ້ເຮົາສາມາດໃຊ້ເປັນຄຳວ່າເຮົາກໍໄດ້ເນາະ ໃຊ້ເປັນຄຳວ່າເຮົາ ຫຼືວ່າໃຊ້ເປັນຄຳວ່າ日ກໍໄດ້ ຄວາມໝາຍຄືກັນ. 我 我 ຕົວນີ້ແປວ່າຂ້ອຍເນາະ. 要 要 ແປວ່າຢາກ ຫຼືວ່າຕ້ອງການ ຫຼືວ່າຈະເນາະ. 回 回 ຕົວນີ້ແປວ່າກັບເນາະ. 回老家 老家 ຕົວນີ້ແປວ່າບ້ານເກົ່າເນາະ ຫຼືວ່າບ້ານທີ່ແບບວ່າເຮົາເຕີບໂຕມາ 老家. 了 了 ຕົວນີ້ແປວ່າແລ້ວເນາະ. 5月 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 ເປັນເດືອນ 5 ເນາະ. ເຮົາຕ້ອງຈື່ເອົາໄວ້ ກໍຄືໃນສຳລັບພາສາຈີນເນາະ ກໍຄືຈະຂຽນຕົວເລກຂອງເດືອນກ່ອນ ແລ້ວຄ່ອຍມາໃສ່ເດືອນຕາມຫຼັງເນາະ. ເຮົາໃສ່ເລກ 5 ກ່ອນ 5月 ເດືອນ 5. 14日 ໃນວັນທີກໍຄືກັນເນາະ. ວັນທີເຮົາກໍຈະຂຽນຕົວເລກກ່ອນເນາະ ຂຽນຕົວເລກກ່ອນ ແລ້ວຄ່ອຍຂຽນວັນທີໃສ່ເນາະ. ຄືພາສາລາວເຮົາຈະເປັນແບບນີ້ແມ່ນບໍ່? ຈະຂຽນວັນທີ ແລ້ວກະ 14 ເນາະ ກະເດືອນ 5. ແຕ່ຢູ່ໃນພາສາຈີນຈະຂຽນ 5 ກ່ອນ ແລ້ວຄ່ອຍຂຽນເດືອນເນາະ. ຫຼັງຈາກນັ້ນ ຂ້ອຍມາຂຽນວັນທີຕົວເລກ 14 ໃສ່ເນາະ ແລະ ຕົວ 日 ຕົວນີ້ຈະເປັນວັນທີເນາະ 14日 ກໍຄືວັນທີ 14 见 ພົບກັນເນາະ ຫຼືວ່າເຈີກັນ. ໂອເຄ 我要回老家了。5月14日见. ຂ້ອຍເນາະ ເຮົາຈະໃສ່ອັນນີ້ກ່ອນກໍໄດ້ເນາະ ຂ້ອຍກຽມຈະກັບບ້ານເກົ່າແລ້ວ ວັນທີ 14 ເດືອນ 5 ນີ້ພົບກັນ ປະມານນີ້ເນາະ. 他们的婚礼是8月20日。 ວັນທີ 20 ເດືອນ 8 ເນາະ ແມ່ນງານແຕ່ງຂອງພວກເຂົາເນາະ ຫຼືວ່າງານແຕ່ງຂອງພວກເຂົາຫັ້ນແມ່ນວັນທີ 20 ເດືອນ 8 ເນາະ ກໍໄດ້ຄືກັນ. 他们的婚礼是8月20日 ຫຼືວ່າ 20号 ກໍໄດ້ເນາະ ແຕ່ອາຈານບໍ່ໄດ້ເອົາຄຳວ່າ 号 ມາໃສ່. 他们 他们 ແປວ່າພວກເຂົາເນາະ 的 ຂອງເນາະ 他们的 ຂອງພວກເຂົາເນາະ ຕົວນີ້. 婚礼 婚礼 ຕົວນີ້ແປວ່າງານແຕ່ງເນາະ 婚礼. 是 是 ແປວ່າແມ່ນເນາະ 8月 8月 ເດືອນ 8 20 20 ເນາະ 20日 20日 ວັນທີ 20. 他们的婚礼是8月20日. ງານແຕ່ງຂອງພວກເຂົາແມ່ນວັນທີ 20 ເດືອນ 8 ເນາະ ຫຼືວ່າເຮົາຈະເວົ້າວ່າວັນທີ 20 ເດືອນ 8 ແມ່ນງານແຕ່ງຂອງພວກເຂົາ ຈັ່ງຊີ້ກໍໄດ້. 下个月我要去中国旅游. ຂ້ອຍຈະໄປທ່ຽວປະເທດຈີນໃນເດືອນໜ້າເນາະ ຫຼືວ່າອາດຈະເວົ້າວ່າເດືອນໜ້າຂ້ອຍຈະໄປທ່ຽວປະເທດຈີນກໍໄດ້ເນາະ. ພາສາລາວເຮົາຄືແບບສາມາດປິ່ນກັນເວົ້າກໍໄດ້. 下个月我要去中国旅游. 下个月 ຕົວນີ້ຈະແມ່ນເດືອນໜ້າເນາະ. 我 ຂ້ອຍ 要 ແປວ່າຢາກ ຫຼືວ່າຕ້ອງ ຫຼືວ່າຈະກໍໄດ້ເນາະ. 去 去 ຕົວນີ້ແປວ່າໄປເນາະ. 中国 中国 ຕົວນີ້ແມ່ນປະເທດຈີນເດີ. ອັນນີ້ເຮົາກໍຕ້ອງໄດ້ຈື່ໄວ້ເນາະ. 中国 ປະເທດຈີນ. 旅游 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 ແປວ່າທ່ອງທ່ຽວເນາະ. ຫຼືວ່າຊິເວົ້າວ່າທ່ຽວກໍໄດ້. ໂອເຄ 下个月我要去中国旅游. ຂ້ອຍຈະໄປທ່ຽວປະເທດຈີນໃນເດືອນໜ້ານີ້. 月底见 月底见 ເຈີກັນທ້າຍເດືອນ. ປະມານນີ້ເນາະ ເຈີກັນທ້າຍເດືອນ ວ່າທ້າຍເດືອນເຈີກັນກໍໄດ້ເນາະ. 月底见 月底 ແມ່ນທ້າຍເດືອນເນາະ 见 ແມ່ນພົບ ຫຼືວ່າເຈີ. ໂອເຄ 月底见 ເຈີກັນທ້າຍເດືອນ ຫຼືວ່າພົບກັນທ້າຍເດືອນ. ອັນນີ້ເນາະ. ໂອເຄ ພໍເຂົ້າໃຈຢູ່ບໍ່ພວກນ້ອງ? ຟັງທັນບໍ່? ໂດຍ ທັນ. ນ້ອງວ່າຈັ່ງໃດກໍ ອາຈານບໍ່ຄ່ອຍໄດ້ຍິນ. ໂດຍ ທັນອາຈານ. ທັນຢູ່ແມ່ນບໍ່? ໂອເຄ ມີນ້ອງຄົນໃດທີ່ຢາກລອງມາອ່ານໂຕບົດເລື່ອງນີ້ບໍ່? ມັນບໍ່ແມ່ນບົດສົນທະນາເນາະ ເປັນບົດເລື່ອງແຕ່ລະບົດ. ໄດ້ອາຈານ. ໂອເຄ ເລີ່ມເນາະ ດຽວບໍ່ໄດ້ແຕ່ໃດອາຈານຊິບອກຕື່ມ. ໂອເຄ ເລີ່ມເລີຍ. 这个月我准备去找工作了。我要回老家了。5月14日见。他们的 婚礼。 婚礼18月，婚礼18月20日。下个月我要去中国旅游。月比县。 ໂອເຄ ເກັ່ງຫຼາຍນ້ອງຫຼ້າ 非常好. ໂອເຄ ດຽວອາຈານຊິສົ່ງລິງເຂົ້າໃໝ່ເນາະ ເພາະວ່າເວລາມັນແຈ້ງເຕືອນລະ.